ຕົວໜຶ່ງເນາະ ເປົາ ໂຕຫາງຍາວເນາະ ໂຕໃຫຍ່. ໂອ້ຍ ມີອີກໂຕໜຶ່ງ ໄດ້ສອງໂຕເລີຍເນາະ ບາດໜຶ່ງໄດ້ສອງໂຕ. ມື້ນີ້ຕັ້ງໃຈມາເຝົ້າກົກໄຮນ້ອຍເນາະ ເຮົາລຸກຢູ່ບ້ານມາຮອດນີ້ 7 ໂມງເຄິ່ງແລ້ວ ນົກເປົ້າກິນອີ່ມໝົດແລ້ວ ນົກເປົ້າກິນອີ່ມແລ້ວ ມັນຈັບຢູ່ເທິງຕົ້ນໄມ້ດູ່ນີ້ 10 ປາຍໂຕນະ ມາຮອດມັນບິນເທື່ອລະສອງສາມໂຕ ສອງສາມໂຕ ເບິ່ງບໍ່ເຫັນ ກິນອີ່ມແລ້ວມັນຈັບແລ້ວມັນບໍ່ເໜັງ. ມື້ນີ້ຟ້າບົດເນາະ ຕັ້ງໃຈເອົາໜ້າມາ ຈະມາທ່ານົກ ແຕ່ວ່າອາກາດແບບນີ້ນີ້ບໍ່ແນ່ໃຈເນາະ ວ່າຊິມີນົກລົງບໍ່. ເບິ່ງສະພາບອາກາດມັນຝົນຕົກ 60 ເປີເຊັນເນາະ ຄິດວ່າແດດຮ້ອນຢູ່ ແຕ່ວ່າເອົາໜ້າມາ ມາຮອດແລ້ວອາກາດເປັນແບບນີ້ນະ ມືດໆ ເມື່ອກີ້ກໍຝົນລົງໜ້ອຍໜຶ່ງແລ້ວ. ມາທ່າກົກໄຮນ້ອຍນະ ທາງນັ້ນມີໄກ່ປ່າໂຕໜຶ່ງຂັນ ດອຍປາກນັ້ນ. ຢູ່ເຂດຕົ້ນໄມ້ໃຫຍ່ນີ້. ຂັນຕັ້ງແຕ່ເຮົາມາຮອດພຸ້ນແລ້ວເນາະ ແຕ່ວ່າມັນໄກໜ້ອຍໜຶ່ງ ໄກໜ້ອຍໜຶ່ງ ບໍ່ຢາກໄປນະ ຢູ່ດອຍອີກຟາກໜຶ່ງພຸ້ນ. ນົກເປົ້າເນາະ ລົງໝາກໄຮ ໄປທ່ານົກ. ມື້ນີ້ຟ້າບົດຄືແບບນີ້ເນາະ ຝົນຈະຕົກແລ້ວ. ດຽວນີ້ 4 ໂມງແລ້ວ ບໍ່ມີນົກລົງ. ຂຶ້ນມາເບິ່ງໝາກໄຮໜ້ອຍ. ຍິງແລ້ວຄືວ່າເຫັນຕົກແຕ່ໂຕດຽວເນາະ ມີຫຼາຍໂຕ ມີສອງໂຕຕິດກັນເນາະ ຈັບໝໍກັນ. ໂຕນີ້ເນາະ ເປົາ ໂຕຫາງຍາວເນາະ ໂຕໃຫຍ່. ໂອ້ຍ ມີອີກໂຕໜຶ່ງ ໄດ້ສອງໂຕເລີຍເນາະ ບາດໜຶ່ງໄດ້ສອງໂຕ. ຄືວ່າຕົກແຕ່ໂຕດຽວ. ໂອ້ ໝານ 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 ສອງໂຕເລີຍ ມັນຈັບໝໍກັນນີ້ ສອງໂຕ. ລົງມາເປັນ 10 ເນາະ ແຕ່ວ່າສອງໂຕນີ້ຈັບໝໍກັນ ຈັບຕິດກັນຢູ່ເນາະ. ໂອ້ຍ ຕົກສອງໂຕ. ໂອເຄ ນົກເປົ້າສາມໂຕ ໂຕຮອກໂຕໜຶ່ງ ຮອກນ້ອຍເນາະ ກໍນົກອັນນີ້ໂຕໜຶ່ງ ນົກຮວກສອງ ແລ້ວນົກນ້ອຍໂຕໜຶ່ງນະ. ພໍແກ້ໄຂອາຫານໄດ້ຈັກມື້ສອງມື້ເນາະ